ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂ້ານ້ອຍຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ ເຊິ່ງເປັນພະອະຣະຫັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ແລ້ວໂດຍພະອົງເອງ, ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ, ຜູ້ສັ່ງສອນເວໄນຍະສັດ, ຜູ້ຝຶກບຸລຸດທີ່ບໍ່ມີໃຜຍິ່ງກວ່າ. ຂໍນອບນ້ອມແດ່ພະທຳອັນເປັນຄຳສັ່ງສອນຂອງອົງສຳມາສຳພຸດທະເຈົ້າທີ່ໄດ້ຊົງຕັດໄວ້ດີແລ້ວ, ອັນເປັນທຳທີ່ເຮົາທັງຫຼາຍຄວນເອີ້ນກັນມາເບິ່ງ, ຄວນນ້ອມເຂົ້າມາໃສ່ໂຕ, ຄວນເອົາມາປະຕິບັດໃຫ້ເກີດຜົນຢ່າງແທ້ຈິງ. ຂໍນອບນ້ອມແດ່ເຫຼົ່າພະສົງສາວົກຂອງພະຜູ້ມີພະພາກ ເຊິ່ງເປັນຜູ້ປະຕິບັດດີ, ປະຕິບັດກົງ, ປະຕິບັດເພື່ອກຳຈັດລາຄະ ໂທສະ ໂມຫະ, ຜູ້ເປັນເນື້ອນາບຸນຂອງໂລກ, ບໍ່ມີນາບຸນອື່ນຍິ່ງກວ່າ. ຂໍນະມັດສະການຄູບາອາຈານ, ພະເຖຣານຸເຖລະ, ພະມັດຊິມະນາວະກະທຸກຮູບທຸກອົງ. ຂໍຄວາມຈະເລີນແຫ່ງສິນແຫ່ງທຳ ຈົ່ງບັງເກີດມີໃຫ້ນ້ອງສາມະເນນທັງຫຼາຍ. ຂໍສະແດງຄວາມອະນຸໂມທະນາມາຍັງຄະນະປົກຄອງບ້ານ, ເລຂາພັກບ້ານ, ນາຍບ້ານ, ເຖົ້າແກ່ແນວໂຮມ, ຄະນະກຳມະການຈັດງານບຸນສັງຄະທານໃນຄັ້ງນີ້ທຸກທ່ານທຸກຄົນ. ຂໍສະແດງຄວາມຊື່ນຊົມອະນຸໂມທະນາບຸນກຸສົນກັບເຈົ້າພາບເຈົ້າສັດທາ, ອອກຕົນຍາດໂຍມທັງບ້ານໃກ້ ແລະ ບ້ານໄກ, ທັງຊາວບ້ານເຮົາ ແລະ ບ້ານໃກ້ເຮືອນຄຽງ ທີ່ໄດ້ເສຍສະຫຼະຊັບອັນມີຄ່າ, ເວລາອັນມີຄຸນ ມາຮ່ວມບຸນທຳທານໃນມື້ນີ້ທຸກທ່ານທຸກຄົນໂດຍພ້ອມພຽງກັນ. ລຳດັບຕໍ່ໄປ ອາດຕະມາຂໍໃຊ້ສິດເທິງທຳມາດ ອະນຸຍາດໃຫ້ເອົາມືລົງ ນັ່ງຟັງດ້ວຍຄວາມສະຫງົບ, ບໍ່ນົບກໍໄດ້. ຄູບາອາຈານກໍນິມົນພິຈາລະນາພັດຕາຫານ, ສັນຄ່ອຍໆ ສັນຄ່ອຍໆຫຍ້ຳ. ແມ່ຂາວຄືກັນເດີ ພິຈາລະນາ, ພິຈາລະນາພໍສົມຄວນແກ່ອັດຕະພາບ. ຈັກກໍວ່ານຳໂຮງທານອີ່ມເບິດແລ້ວບໍ່ຈັກເນາະ. ນັ່ງແນມເບິ່ງໜ້າກັນແລ້ວບາດນີ້ ມີໂຮງທານຫຼາຍເດ້. ອະນຸໂມທະນານຳຫຼາຍໆຄົນທີ່ເປັນເຈົ້າພາບໂຮງທານ. ແມ່ໃຫຍ່ຢູ່ແຈນີ້ຊິໄດ້ຍິນຢູ່ບໍ່ ສຽງຕູ້ດັງຂ້າງດຽວ? ໃຫ້ງ່ຽງຫູໜ້ອຍຄອຍຟັງເອົາເດີ. ມື້ນີ້ເນາະ ພວກເຮົາທັງຫຼາຍມາໃນງານບຸນສັງຄະທານ ແລະ ກໍຢາກຟັງເທດ, ອາດຕະມາກໍເລີຍຊິເອົາຫຼັກທຳຄຳສັ່ງສອນທີ່ພະພຸດທະເຈົ້າໄດ້ຊົງສະແດງໄວ້ ກ່ຽວກັບຫຼັກຂອງການໃຫ້ທານນີ້ແຫຼະເນາະ. ຊິເວົ້າໃນເລື່ອງຫຼັກຂອງການໃຫ້ທານນີ້ແຫຼະ ເພື່ອໃຫ້ຖືກກັບການ ກັບເວລາ ກັບໂອກາດໃນງານບຸນສັງຄະທານຄືມື້ນີ້. ແມ່ອອກຮູ້ຈັກແລ້ວບໍ່ວ່າທານຄືແນວໃດ? ແມ່ອອກຮູ້ຈັກແນ່ເນາະ, ຢູ່ໃນພຸດທະສາສະໜາ ນັບຖືສາສະໜາພຸດ ເຂົ້າວັດແຕ່ນ້ອຍໆ ຈົນເຖົ້າແຫຼະ. ບາງຄົນດອກວ່າ ບາງຄົນກໍຍັງບໍ່ທັນເຖົ້າ. ຮູ້ຈັກແລ້ວບໍ່ທານ? ທານເປັນແນວໃດ? ຄັນບໍ່ຮູ້ຈັກຊິສະເຫຼີຍວ່າ ທານນັ້ນຄືການໃຫ້. ຮູ້ຈັກບໍ່ການໃຫ້? ການໃຫ້ນັ້ນເພິ່ນເອີ້ນວ່າທານ. ການໃຫ້ ການແບ່ງປັນເນາະ ເອີ້ນວ່າທານ. ຄັນຈາຄະເອີ້ນວ່າການສະຫຼະ. ອັນນີ້ມັນມີສອງຢ່າງເດ້ເນາະ ທານກັບຈາຄະ. ໃນບັນດາທານກັບຈາຄະນີ້ ຖ້າຊິເວົ້າວ່າທານເບື້ອງສູງ ກໍຄືຈາຄະພຸ້ນແຫຼະ. ຄັນຊິເວົ້າວ່າໜ້າສັນລະເສີນກວ່ານະ ສູງກວ່າທານນະ ກໍຄືຈາຄະພຸ້ນແຫຼະ ຄືການສະຫຼະ. ເປັນແນວໃດການສະຫຼະ? ຄືໃຫ້ແລ້ວບໍ່ຄິດຈະເອົາຄືນອີກຫັ້ນນະ. ໃຫ້ແລ້ວບໍ່ຄິດຊິເອົາຄືນນີ້ຄືສະຫຼະເນາະ. ຫຼືເວົ້າອີກຢ່າງໜຶ່ງວ່າ ເປັນຫຍັງການສະຫຼະຄືມີອານິສົງຫຼາຍກວ່າ? ເປັນຫຍັງຄືເປັນໜ້າສັນລະເສີນຫຼາຍກວ່າ? ເພາະວ່າການສະຫຼະນະ ມັນເວົ້າເລື່ອງການຂົ່ມກິເລດທາງໃຈ. ມັນເປັນການໃຫ້ການສະຫຼະອອກ ຈາຄະອອກ ເພື່ອລະຄວາມຕະໜີ່ ລະຄວາມຂີ້ຖີ່ໃນໃຈອັນເປັນມົນທິນ ເພື່ອເປັນການບຳເພັນທາງຈິດທາງໃຈອັນຍອດຍິ່ງເນາະ. ອັນນີ້ເວົ້າເລື່ອງຈາຄະກ່ອນ ຈັ່ງຊິເວົ້າເລື່ອງອະທິບາຍຂອງລັກສະນະທານໃຫ້ຟັງ. ນັ້ນຄືຈັ່ງເປັນສິ່ງທີ່ໜ້າສັນລະເສີນເນາະ. ຄັນເຮົາຍັງບໍ່ທັນເຂົ້າໃຈອີກ ຊິຍົກຕົວຢ່າງ ເຮົາຍົກຕົວຢ່າງມາໃຫ້ຟັງວ່າ ຄືຈັ່ງພະໂພທິສັດ ພະໂພທິສັດຊາດສຸດທ້າຍ ທີ່ຈະມາຕັດສະຮູ້ເປັນພະພຸດທະເຈົ້າ ເພິ່ນບຳເພັນທານບາລະມີ ເພິ່ນບຳເພັນມາແນວໃດ? ເພິ່ນໃຫ້ການທານອັນຍອດຍິ່ງ ຄືເວົ້ານີ້ລະ ຄືການຈາຄະ ຄືການສະຫຼະຫັ້ນແຫຼະ. ຍົກຕົວຢ່າງພະເວດສັນດອນເນາະ ນີ້ຜູ້ໃດກໍຮູ້ຈັກເນາະ ເຄີຍຟັງທານພະເວດ. ບໍ່ແມ່ນລາວບໍ່ຮັກ ບໍ່ແມ່ນລາວບໍ່ແພງເດ້ ລູກເມຍລາວ ຊ້າງຄູ່ບ້ານຄູ່ເມືອງ ສຸດຮັກສຸດແພງແຫຼະເນາະ ສຸດຫວງສຸດແຫນ ແຕ່ວ່າຂົ່ມກິເລດ ຄືຢາກສະຫຼະອອກ ຢາກຈາຄະ ຢາກກຳຈັດຄວາມຂີ້ຖີ່ທີ່ມັນມີໃນໃຈນີ້ນະ. ແນວໃດທີ່ເຮົາຮັກເຮົາແພງນະ ມັນຍ່ອມມີຄວາມຂີ້ຖີ່ຫຼາຍ ມັນຍ່ອມຫວງແຫນຫຼາຍ. ສະນັ້ນລາວຈຶ່ງຈາຄະອອກນະ ເພື່ອລາວບຳເພັນນະ ໃຫ້ເຖິງຝັ່ງຄືໂພທິຍານ ນັ້ນມັນຈຶ່ງເປັນການທານອັນເລີດ ການຈາຄະອັນເລີດ. ແລ້ວບັດນີ້ກໍໄດ້ຈາຄະອອກໄປອີກນະ ຄືຈັ່ງລູກຮັກເມຍແພງ ແພງຄັກຂະໜາດ ຮັກຄັກຂະໜາດ ກໍຍັງຕັດສິນໃຈຈາຄະອອກ ສະຫຼະອອກ ເພື່ອບຳເພັນຄວາມຂີ້ຖີ່ ຄວາມຕະໜີ່ ຄວາມຫວງແຫນໃນສິ່ງເຫຼົ່ານັ້ນ. ອັນໃດມັນປະເສີດຢູ່ບ່ອນຫັ້ນເນາະ ບ່ອນທີ່ປະເສີດກວ່າທານທຳມະດານະ. ບັດນີ້ຄືເຮົາເວົ້າໃນເບື້ອງຕົ້ນແລ້ວວ່າ ທານຄືການໃຫ້ ຄືການແບ່ງປັນ. ເຫດແຫ່ງການໃຫ້ ແຫ່ງການແບ່ງປັນນີ້ ມັນເປັນແນວໃດແດ່? ມັນມີແນວໃດແດ່? ບາງເທື່ອກໍໃຫ້ເພາະຮັກກໍມີໄດ໋. ອັນນີ້ຄືເວົ້າເລື່ອງທານທຳມະດາ ຄືການໃຫ້ນີ້ໄດ໋. ໃຫ້ເພາະຮັກ ບາງເທື່ອໃຫ້ເພາະຊັງ ໃຫ້ເພາະຄວາມຢາກຮ້າຍຫັ້ນນະ. ໃຫ້ເພາະຊັງກໍມີ ລາງເທື່ອໃຫ້ເພາະຫຼົງກໍມີ ອີກບາງເທື່ອໃຫ້ເພາະຢ້ານກົວກໍມີ. ອັນນີ້ຄືການໃຫ້ເດ້ນີ້ ເອີ້ນວ່າທານເດ້ນີ້. ເຫັນບໍ່? ມັນຢູ່ໃນລະດັບທີ່ຕ່ຳກວ່າໃນການຈາຄະນະ ການຈາຄະ ການສະຫຼະນັ້ນສູງກວ່າ. ດັ່ງນັ້ນມາຮູ້ຈັກຄຳວ່າທານນີ້ກ່ອນວ່າ ທານຄືການໃຫ້ນະ ໃຫ້ເພາະຮັກ ໃຫ້ເພາະຊັງ ໃຫ້ເພາະຫຼົງ ໃຫ້ເພາະຢ້ານກົວ ໃຫ້ ບາງເທື່ອກໍໃຫ້ທານຍ້ອນຄິດວ່າ ອັນນີ້ພໍ່ແມ່ເຮົາພາເຮັດມາ ປູ່ຍ່າຕາຍາຍພາເຮັດມາ ເຮົາກໍຮັກສາໄວ້ ບໍ່ໃຫ້ເສຍປະເພນີ ເຫັນບໍ່? ກໍເລີຍໃຫ້ນະ. ບັດນີ້ບາງເທື່ອກໍໃຫ້ເພາະຄິດວ່າ ໂອ້ຍ ເຮົາທານນີ້ແລ້ວ ເຮົາໃຫ້ສິ່ງນີ້ແລ້ວໄປ ບັດຕາຍໄປເຮົາຊິໄດ້ໄປສະຫວັນ ເຮົາຫວັງຢູ່ນະ. ອັນນີ້ບໍ່ໄດ້ເອີ້ນວ່າຈາຄະ ບໍ່ໄດ້ເອີ້ນສະຫຼະອອກເດ້ ໝາຍເຖິງວ່າຍັງຜູກພັນກ່ຽວເນື່ອງຢູ່ໃນຜົນຂອງທານ ໃນການໃຫ້ທານນັ້ນ. ໝາຍເຖິງວ່າໃຫ້ທານສ່ຳນີ້ ແຕ່ວ່າຢາກໄດ້ມາອີກຫຼາຍກວ່າເກົ່າ. ຄືລາງຄົນນະ ໃຫ້ທານຢູ່ 10 ພັນ ແຕ່ວ່າຢາກຖືກເລກບາດນີ້ ຢາກຖືກເປັນຕື້ພຸ້ນ ຫວັງຜົນ ຫວັງໃນຜົນຂອງທານ. ສະນັ້ນການໃຫ້ນີ້ບໍ່ແມ່ນແຕ່ວ່າໃຫ້ໄປແລ້ວບໍ່ຄິດນຳຢ່າງດຽວສະເໝີໄປເດ້ ໃຫ້ໄປຢາກໄດ້ຫຼາຍກວ່າເກົ່າ ໃຫ້ໄປຍ້ອນຢາກໄດ້ບຸນກໍມີ. ເຊິ່ງມັນບໍ່ໄດ້ທຳລາຍກິເລດໃນໃຈເດ້ ການໃຫ້ທານ ມັນຍັງຜູກພັນມາຫຼາຍກວ່າເກົ່າອີກ. ຄືຍາຄູເວົ້າຫັ້ນແຫຼະ ໃຫ້ທານໄປແສນໜຶ່ງ ຢາກໄດ້ 16 ຕື້ຄືເຂົາ ຍັງຢາກໄດ້ຫຼາຍກວ່າເກົ່າ. ມັນບໍ່ແມ່ນມັນທຳລາຍກິເລດເດ້ ມັນແຮ່ງຢາກເພີ່ມກິເລດມາໃຫ້ໄດ້ຫຼາຍກວ່າເກົ່າ. ແຕ່ກໍດີ ການໃຫ້ທານກໍເປັນການດີ. ບັດນີ້ອີກແບບໜຶ່ງ ບັດນີ້ບາງຄົນຫວັງຄິດ ຫວັງວ່າຊິໄດ້ຈຶ່ງໃຫ້ທານ ຍ້ອນມີຄວາມຢາກໄດ້ຈັ່ງໃຫ້ທານຫັ້ນນະ. ເວົ້າງ່າຍໆວ່າ ຄືຈັ່ງພວກເຂົາໄປຫາສຽງ ເຫັນບໍ່? ເຂົາໄປຫາສຽງ ເຂົາຊິເລືອກຕັ້ງນີ້ ເຂົາກໍໃຫ້ທານຄືກັນເດ້ຫັ້ນນະ ເອົາໄປແຈກ ເອົາໄປແຈກໄປຢາຍໃຫ້ຜູ້ບ້ານນັ້ນເທົ່ານີ້ ຜູ້ນັ້ນເທົ່ານີ້ ຜູ້ລະເທົ່ານີ້ເທົ່ານັ້ນ ຍ້ອນເຂົາຢາກໄດ້ ມີຫວັງ ຍ້ອນເຂົາມີຄວາມຫວັງ ມີຜົນຢາກໄດ້ ເຂົາຈຶ່ງໃຫ້ທານ. ບາງຄົນກໍໃຫ້ທານເພາະຢ້ານກົວ ຢ້ານເຈັບເປັນເອັນອຸ່ນກໍໃຫ້ເນາະ ແນວຄືຈັ່ງລ້ຽງໃນໄຮ່ໃນນາຈັ່ງຊີ້ແຫຼະ ເລົ້າໄຮ່ໄກ່ໂຕເພິ່ນວ່າ ຄັນບໍ່ລ້ຽງກໍຢ້ານບໍ່ຢູ່ດີມີແຮງ ເຫັນບໍ່? ໃຫ້ທານເພາະຢ້ານ ໃຫ້ທານເພາະຢ້ານກົວ ລາງເທື່ອກໍໃຫ້ເພາະຊັງກໍມີ. ໂອ້ຍ ຈະແມ່ນຢາກຮ້າຍເດ້ ເທິງໃຫ້ເທິງຢາກຮ້າຍພ້ອມ ຄັນບໍ່ໃຫ້ກໍບໍ່ແລ້ວ. ສິລະວັດປະກາດແຕ່ເຊົ້າພຸ້ນ ເອົາໄປໃຫ້ໃຫ້ມັນແລ້ວຊະດອກ ໃຫ້ທານຍ້ອນຢາກຮ້າຍ. ມັນມີຫຼາຍລະດັບເນາະ. ບາງເທື່ອກໍໃຫ້ຍ້ອນຄິດວ່າ ໂອ້ຍ ພໍ່ແມ່ປູ່ຍ່າຕາຍາຍເຮົາພາເຮັດພາທຳມາ ເຮົາກໍເຮັດສືບຕໍ່ໄປ ກໍເລີຍເປັນເຫດໃຫ້ໃຫ້ທານ ໃຫ້ທານມັນບັງເກີດຂຶ້ນກໍມີ. ບາງຄົນກໍຄິດວ່າ ໂອ້ຍ ໃຫ້ທານ ເຮົາຢາກໄປເກີດບ່ອນດີເທິງສຸກ ຢາກໄປເກີດໃນສະຫວັນກໍມີ. ບາງຄົນກໍນຶກວ່າ ເຮົາໃຫ້ທານ ໃຫ້ແກ່ທານແກ່ສະມະນະ ເພາະຄິດວ່າ ໂອ້ ເພິ່ນບໍ່ໄດ້ເຮັດໄຮ່ໄຖນາ ບໍ່ໄດ້ໜຶ້ງເຂົ້າເປົ່າໄຟ ບໍ່ໄດ້ຫຸງອາຫານ ສະນັ້ນເຮົາກໍຄວນທີ່ຈະໄປທານ. ການທີ່ເຮົາບໍ່ເຮັດບໍ່ໃຫ້ນີ້ມັນບໍ່ຄວນ ບໍ່ທຳບຸນທຳທານແກ່ສະມະນະມັນບໍ່ຄວນ ຈັ່ງຊີ້ນາ. ອັນນັ້ນບາງຄົນກໍໃຫ້ເພື່ອຊື່ສຽງກໍມີ ໃຫ້ເພື່ອຫວັງຊື່ສຽງ ໃຫ້ເພື່ອຍົດເພື່ອຊື່ສຽງວ່າຊັ້ນຊະ ຫວັງວ່າຢາກມີຊື່ມີສຽງຄືເພິ່ນ ຈັ່ງຊີ້ນາ. ນັ້ນມັນມີຫຼາຍລະດັບເນາະ ການໃຫ້ທານນະ ແຕ່ວ່າສັງລວມເບິ່ງແລ້ວ ລວມໆເບິດ ເຫດຜົນໃນການໃຫ້ທານແຕ່ລະຢ່າງນັ້ນ ກໍຄືໃຫ້ເພາະຫວັງຜົນ ຫວັງຜົນໃນທານນັ້ນເນາະ. ສະນັ້ນ ຄັນຍັງມີຄວາມເກາະກ່ຽວໜຽວເນື່ອງຜູກພັນໃນຜົນຢູ່ ກະມີບຸນ ໄດ້ບຸນຢູ່ ໄດ້ອານິສົງຢູ່ ແຕ່ຍັງບໍ່ເລີດ ບໍ່ປະເສີດຄືການຈາຄະ. ຄັນການຈາຄະເພື່ອເປັນການລະຄວາມຕະໜີ່ຫວງແຫນໃນຈິດໃນໃຈ ອັນນັ້ນນະ ມັນຊິເປັນຫົນທາງໄປສູ່ມັກສູ່ຜົນ ສູ່ການບໍ່ພົບ ບໍ່ກັບມາເກີດອີກນະ. ມັນຊິເປັນໄປເພື່ອການຫຼຸດພົ້ນຈາກທຸກທັງປວງໃນຈາກສັງສາລະວັດໄດ້ ຄືການໃຫ້ທານເພື່ອລະຄວາມຕະໜີ່ ເພື່ອຊຳລະກິເລດຄວາມຫວງແຫນໃນຈິດໃນໃຈເຮົາ. ນັ້ນປະເສີດໂຕນັ້ນເນາະ. ອັນນີ້ມາເຂົ້າໃຈແລ້ວ ບາດນີ້ໃນເລື່ອງຂອງການໃຫ້ທານ ທານຄືການໃຫ້ ຄືການແບ່ງປັນ ຈາຄະຄືການສະຫຼະ ການສະຫຼະ ການກຳຈັດກິເລດ ຄືຄວາມຂີ້ຖີ່ ຄວາມຫວງແຫນ ອັນມັນກ່ຽວເກືອງເນາະໜຽວຢູ່ໃນຈິດໃນໃຈ. ບັດນີ້ມາຮູ້ຈັກຫຼາຍຂຶ້ນກວ່ານັ້ນ ບັດນີ້ທານແນວໃດເຮົາຊິເອົາເປັນແບບຢ່າງ? ທານຂອງຄົນດີ ເພິ່ນເອີ້ນວ່າສັບປຸລິສະທານ ຫຼື ກໍຄືສັບບຸລຸດນັ້ນແຫຼະ. ຄັນເຮົາມາເວົ້າງ່າຍໆ ໃຫ້ມັນເຂົ້າໃຈງ່າຍ ພາສາບ້ານເຮົາວ່າ ທານຂອງຄົນດີ ທານຂອງຄົນຜູ້ທີ່ເຮົາຄວນເອົາເປັນແບບຢ່າງ. ເຮົາຄວນເອົາເປັນແບບຢ່າງມີແນວໃດ? ພະພຸດທະເຈົ້າໄດ້ຊົງຕັດໃນພະໄຕປິດົກ ພະໄຕປິດົກໃນຫົວທີ 22 ສະສຸດຕັນຕະປິດົກ ອັງຄຸດຕະລະນິກາຍ ກໍເລີຍຊິເວົ້າໃຫ້ຟັງ. ເພິ່ນເອີ້ນວ່າສັບປຸລິສະທານ. ໃນສັບປຸລິສະທານນີ້ ຄືທານທີ່ເຮົາຄວນເອົາເປັນແບບຢ່າງ. ໜຶ່ງ ເພິ່ນວ່າ ໃຫ້ທານໂດຍຄວາມເຄົາລົບ. ຄວາມເຄົາລົບໃນທີ່ນີ້ໝາຍເຖິງຄວາມເຄົາລົບໃນຜົນທານຂອງເຮົາ, ບໍ່ໄດ້ດູໝິ່ນຕ່ຳຄ້ອຍນ້ອຍໃຈວ່າ ໂອ້ຍ ເຮົານີ້ໄດ້ແຈ່ວມາບໍ່ຄັກແຫຼະ, ບໍ່ເຄົາລົບໃນຜົນທານຫັ້ນເດ້. ໜຶ່ງ ຄືໃຫ້ທານໂດຍຄວາມເຄົາລົບໃນຜົນທານຂອງເຮົາ. ເຮົານີ້ເງິນໜ້ອຍ ເງິນບໍ່ຫຼາຍຄືໝູ່ ບໍ່ຄັກແຫຼະ ໃນໃຈນີ້ກໍຄິດຢາກໃຫ້ແດ່ ບໍ່ຢາກໃຫ້ແດ່. ເຮົາບໍ່ໄດ້ມີແນວຢູ່ແນວກິນດີຄືໝູ່, ຊິໄປຢູ່ບໍ່ ບໍ່ໄປຢູ່ບໍ່ຢູ່ແຫຼະ. ບໍ່ໄດ້ເຄົາລົບໃນທານເຮົາວ່າຊັ້ນຊະ, ບໍ່ໄດ້ເຄົາລົບໃນບຸກຄົນຜູ້ຮັບທານເດ້ ນີ້ກໍມີ. ເພາະສະນັ້ນ ປະການທີໜຶ່ງ ເພິ່ນວ່າ ຄືໃຫ້ທານໂດຍຄວາມເຄົາລົບ. ປະການທີສອງ ໃຫ້ໂດຍຄວາມອ່ອນນ້ອມ ກໍຄືຄວາມບໍ່ແຂງກະດ້າງ. ນີ້ຄືທານທີ່ຄວນເອົາເປັນແບບຢ່າງ. ປະການທີສາມ ໃຫ້ດ້ວຍມືຂອງຕົນເອງ. ປະການທີສີ່ ໃຫ້ຂອງທີ່ບໍ່ເປັນເດນ. ຄັນຂອງທີ່ບໍ່ເປັນເດນ ເຮົາກໍຟັງບໍ່ຢາກເຂົ້າໃຈເນາະ. ໃຫ້ຂອງທີ່ບໍ່ເປັນເງື່ອນນັ້ນແຫຼະເນາະ, ບໍ່ແມ່ນຂອງເຫຼືອກິນວ່າຊັ້ນຊະ. ຄັນເວົ້າແນວນີ້ຊິເຂົ້າໃຈ, ເວົ້າແຈ້ງແນວນີ້. ຈັ່ງວ່າພໍ່ແມ່ເຮົາພາສອນມາ ພາເຮັດມາ, ຄັນມັນເປັນເງື່ອນນະ ເພິ່ນຈະບໍ່ຄ່ອຍເອົາໄປທານເນາະ, ບໍ່ຄ່ອຍເອົາໄປວັດຄືກັນໃດ. ຄັນຂອງເຫຼືອກິນຫັ້ນນະ ຄັນຍາມເພິ່ນຊິໄປວັດ ໄປຈັງຫັນວັນເພັນ ເພິ່ນກໍຊິຕັກໄວ້ກ່ອນ ແບ່ງໄວ້ກ່ອນ ຈັ່ງຊີ້ນະ. ເພິ່ນເຮັດຕາມທຳໄດ໋ຫັ້ນ, ເຮັດຕາມສູດຕາມທຳ ຕາມຄຳສອນ. ປະການທີຫ້າ ກໍຄືເຫັນຜົນທີ່ຈະເພິ່ງມາເຖິງ ແລ້ວກໍເລີຍໃຫ້ທານ. ກໍໝາຍຄວາມວ່າເຊື່ອໃນຜົນຂອງທານ ວ່າທານນີ້ມີຜົນຈິງ ມີອານິສົງຈິງ, ເຮັດດີໄດ້ດີຈິງນະ. ນີ້ຄືທານທີ່ເຮົາຄວນເອົາເປັນແບບຢ່າງຫ້າປະການ. ໜຶ່ງ ໃຫ້ທານໂດຍເຄົາລົບ, ໃຫ້ທານໂດຍຄວາມອ່ອນນ້ອມ, ໃຫ້ທານໂດຍມືຂອງຕົນເອງ, ໃຫ້ທານຂອງທີ່ບໍ່ເປັນເດນ ບໍ່ເປັນເງື່ອນເນາະ, ບໍ່ແມ່ນຂອງເຫຼືອນະ, ໃຫ້ທານໂດຍເຫັນຜົນທີ່ຈະມາເຖິງ, ຄຳນຶງຜົນ, ຮູ້ຜົນທີ່ຈະມາເຖິງ ວ່າຊັ້ນຊະ. ນີ້ຄືທານຂອງສັດຕະບຸລຸດ ເພິ່ນວ່າ ທານທີ່ຂອງຄົນທີ່ເຮົາຄວນເອົາເປັນແບບຢ່າງເນາະ. ເພາະວ່າມັນມີບາງຄົນກໍໃຫ້ຊື່ໆ ໃຫ້ໂດຍບໍ່ໄດ້ມີຄວາມເຄົາລົບກໍມີເນາະ, ຄືໂຍນໃຫ້ ຖິ້ມໃຫ້ ຈັ່ງຊີ້ນະ, ແກ່ງໃຫ້ ໃຫ້ໂດຍຄວາມບໍ່ນອບນ້ອມ ຈັ່ງຊີ້ນະ, ບໍ່ໄດ້ໃຫ້ດ້ວຍມືຂອງຕົນເອງ ຈັ່ງຊີ້ເນາະ, ຝາກໃຫ້ຜູ້ອື່ນໄປໃຫ້ແທນ, ບໍ່ໄດ້ຍາກດອກ ຂ້ອຍຫາກບໍ່ຢາກໄປເອງ. ລາງເທື່ອເຫັນບໍ່ ເຮົາເຮັດສັງຄະທານຄືກັນເດ້, ຍາມເຮົາເຮັດບຸນນຳເຮືອນນຳສັງຄະທານ ເຈົ້າພາບພຸ້ນແຫຼະ ນັ່ງຢູ່ນຳແຂກຢູ່ໂຕະພຸ້ນ ໃຫ້ແຕ່ສິລະວັດຫັ້ນແຫຼະ, ເຮັດໂລດເຈົ້າພໍ່ໃຫຍ່ ມອບເຈົ້າໂລດເດີພໍ່ໃຫຍ່ ເພິ່ນບໍ່ຢາກໃຫ້ດ້ວຍມືຂອງຕົນເອງ. ມັນມີເນາະ ມັນມີແນວນັ້ນ. ລາງເທື່ອອັນນີ້ໃຫ້ຂອງທີ່ບໍ່ເປັນເດນ, ໃຫ້ຂອງທີ່ເປັນເດນນີ້ ບ້ານເຮົາກໍບໍ່ຄ່ອຍນິຍົມກັນ, ສ່ວນຫຼາຍເຮົາຖືກປູກຝັງມາກ່ອນແລ້ວ. ໃຫ້ໂດຍບໍ່ໄດ້ເຊື່ອໃນກຳ ແລະ ຜົນຂອງກຳ. ອັນນີ້ກໍຄື ໝາຍເຖິງວ່າມັນມີຢູ່ໃນໂລກນະ, ແຕ່ວ່າພະພຸດທະເຈົ້າໃຫ້ຊົງເລືອກ, ຊົງເລືອກປະຕິບັດວ່າ ເຮົາຄວນໃຫ້ທານໂດຍເຄົາລົບ, ໃຫ້ທານໂດຍອ່ອນນ້ອມ, ໃຫ້ທານໂດຍມືຂອງຕົນເອງ, ໃຫ້ທານໂດຍຂອງບໍ່ເປັນເສດເປັນເດນ, ບໍ່ເປັນເງື່ອນ, ບໍ່ເປັນຂອງເຫຼືອ, ໃຫ້ທານໂດຍການຫວັງເຫັນຜົນທີ່ຈະມາເຖິງ. ບັດນີ້ອີກແບບທີສອງ, ອີກແບບທີສອງ ເວົ້າໄປແລ້ວ ຈັ່ງຊິເວົ້າເລື່ອງອານິສົງທີ່ເກີດຂຶ້ນຈາກການໃຫ້ທານນີ້ໃຫ້ຟັງ. ແບບທີສອງນີ້ ໜຶ່ງ ໃຫ້ທານດ້ວຍສັດທາ, ມີຄວາມສັດທາ, ຄວາມເຊື່ອ, ຄວາມສັດທາ. ສອງ ໃຫ້ທານໂດຍຄວາມເຄົາລົບ, ມີຄວາມເຄົາລົບ ແລ້ວກໍເລີຍໃຫ້ທານ. ສາມ ໃຫ້ທານຕາມການອັນຄວນ. ເຫັນບໍ່? ຕາມການອັນສົມຄວນ. ຄືຍາມໃດການອັນສົມຄວນ? ເວົ້າງ່າຍກໍວ່າພິຈາລະນາເບິ່ງວ່າ ໂອ້ ມັນສົມຄວນໃຫ້ເນາະ. ລາງເທື່ອຍາມມື້ແລງກໍຍັງຊິແຕ່ງພາເຂົ້າໄປທານຢູ່ຈັ່ງຊີ້ເນາະ, ມັນກໍບໍ່ແມ່ນການອັນຄວນແລ້ວເວີຍ. ຍາມຮ້ອນໆແນວນີ້ ພັດຕົ້ມນ້ຳປານະອຸ່ນໆມາໃຫ້ອາຈານ ເພິ່ນວ່າ. ຍາມໜາວໆຈົນສັ່ນ ພັດໃສ່ນ້ຳແຂງມາໃຫ້. ມັນກໍຈົນສັ່ນ, ຄັ້ງກໍຈົນສັ່ນ ໄປສັນນ້ຳປານະກໍໄດ້. ເອົາໄວ້ຫັ້ນລະແມ່ອອກ ຈັກໜ້ອຍ ສັນໃຫ້ຂ້ານ້ອຍກ່ອນນາ ນີ້ຍັງວ່າ. ຂ້ານ້ອຍເຮັດມາແຕ່ບ້ານພຸ້ນ ສັນເຢັນໆໃຫ້ຂ້ານ້ອຍແດ່ ຄ້າງຈົນສັ່ນເລີຍ. ມັນບໍ່ແມ່ນການອັນຄວນມັນເນາະ. ປະການທີສີ່ ຄືເປັນຜູ້ມີຈິດອະນຸເຄາະໃນການໃຫ້ທານ. ພວກເຮົາມີຢູ່ບໍ່ ມີຈິດອະນຸເຄາະໃນການໃຫ້ທານ? ນີ້ແຫຼະຊິມາລົງເລິກລາຍລະອຽດໃນທານຂໍ້ທີສີ່ນີ້ວ່າ ການມີຈິດອະນຸເຄາະໃນການໃຫ້ທານ ມັນມີອານິສົງແນວໃດ? ບັດນີ້ປະການທີຫ້າ ປະການສຸດທ້າຍ ໃຫ້ທານໂດຍທີ່ບໍ່ກະທົບຕົນ ແລະ ບໍ່ກະທົບຜູ້ອື່ນ. ນີ້ ມາເວົ້າເລື່ອງອານິສົງບາດນີ້ ໃນຫ້າປະການນີ້ ໃນທານຫ້າປະການນີ້ ຈື່ເດີ ໜຶ່ງ ໃຫ້ທານດ້ວຍສັດທາ, ສອງ ໃຫ້ທານດ້ວຍຄວາມເຄົາລົບ, ສາມ ໃຫ້ທານຕາມການອັນສົມຄວນ, ສີ່ ໃຫ້ທານດ້ວຍຄວາມມີຈິດອະນຸເຄາະແລ້ວໃຫ້ທານ, ຫ້າ ໃຫ້ທານບໍ່ກະທົບຕົນ ແລະ ບໍ່ກະທົບຜູ້ອື່ນ. ຕາມທຳມະດາ ອານິສົງຂອງການໃຫ້ທານນັ້ນ ຄືເຮັດໃຫ້ເປັນຜູ້ມີຊັບສົມບັດຫຼາຍ, ອານິສົງ ຫຼືວ່າບຸນຫັ້ນນາ ເຮັດໃຫ້ໄປເກີດເປັນຜູ້ລາບມາກດີ, ເປັນຜູ້ມີເງິນມີທອງລ່ຳລວຍ, ມີໂພຄະສົມບັດຫຼາຍ. ອານິສົງຂອງການໃຫ້ທານນະ ສົ່ງຜົນໃຫ້ເປັນແນວນັ້ນ. ແຕ່ວ່າບຸກຄົນເມື່ອໃຫ້ທານດ້ວຍສັດທາແລ້ວ, ນອກຈາກຈະເປັນຜູ້ມັ່ງຄັ່ງ ມີຊັບຫຼາຍ ມີໂພຄະຫຼາຍແລ້ວ, ຍັງເປັນຜູ້ຮູບງາມ. ເຫັນບໍ່? ການໃຫ້ທານດ້ວຍສັດທານະ ພະພຸດທະເຈົ້າຕັດໄວ້ໃນພະໄຕປິດົກເດ້ນີ້. ຍັງເປັນຜູ້ຮູບງາມ, ເປັນຜູ້ຮູບງາມ, ໜ້າເບິ່ງ, ໜ້າເຫຼື້ອມໃສ, ມີຜິວພັນອັນງາມ. ໃນເມື່ອອານິສົງຂອງທານທີ່ປະກອບດ້ວຍສັດທານະໃຫ້ຜົນ, ເຫັນບໍ່? ແມ່ອອກຢາກງາມຢູ່ບໍ່? ສຸດຄັກເນາະ, ອີ່ຫຍັງກໍເອົາມາທາ, ອີ່ຫຍັງກໍເອົາມາໃສ່, ຍ້ອນຢາກງາມ. ເພາະສະນັ້ນ ນີ້ຄືອານິສົງຂອງການໃຫ້ທານດ້ວຍສັດທາ. ນອກຈາກມີໂພຄະຊັບຫຼາຍ, ມີໂພຄະຊັບມາກແລ້ວ, ຍັງເປັນຜູ້ທີ່ມີຮູບງາມ, ໜ້າດູ, ໜ້າເບິ່ງ, ໜ້າເຫຼື້ອມໃສ, ມີຜິວພັນອັນງາມ. ນີ້ເປັນອານິສົງປະການທີໜຶ່ງ. ບາດນີ້ໃນຂໍ້ທີສອງຕໍ່ມາ, ບຸກຄົນໃຫ້ທານດ້ວຍຄວາມເຄົາລົບແລ້ວ, ຄືການໃຫ້ທານດ້ວຍຄວາມເຄົາລົບແລ້ວນະ, ກໍຄືເຮົາເວົ້າມາຫັ້ນແຫຼະວ່າ ການໃຫ້ທານນີ້ເປັນເຫດໃຫ້ມີຊັບຫຼາຍ, ມີໂພຄະຫຼາຍ. ບຸກຄົນຜູ້ໃຫ້ທານດ້ວຍຄວາມເຄົາລົບນີ້ ຈະເປັນຜູ້ມັ່ງຄັ່ງ, ມີຊັບຫຼາຍ, ມີໂພຄະຫຼາຍ ແລະ ເປັນຜູ້ທີ່ບຸດພັນລະຍາ, ຂ້າທາດ, ກຳມະກອນ, ຄົນໃຊ້, ຄົນງານ ຕັ້ງໃຈຟັງດ້ວຍດີ, ງ່ຽງຫູລົງຟັງ, ຕັ້ງໃຈໃຝ່ຮູ້, ເຫັນບໍ່? ອັນນີ້ໝາຍເຖິງວ່າອານິສົງແຫ່ງທານນະ. ອານິສົງແຫ່ງທານທີ່ໃຫ້ດ້ວຍຄວາມເຄົາລົບນັ້ນນະ. ມີລູກນ້ອງເຂົາກໍຟັງຄວາມ, ມີຂ້າທາດບໍລິວານກໍຟັງຄວາມ, ແມ້ແຕ່ບຸດພັນລະຍາກໍເປັນຜູ້ເຊື່ອຟັງ, ຕັ້ງໃຈຟັງ, ງ່ຽງຫູລົງຟັງ. ໂອ້ຍ ແມ່ໃຫຍ່ວ່າ ສະຫຼອຍລູກຂ້ານ້ອຍນີ້ເວົ້າຍາກຍາກ, ສົງໄສຂ້ານ້ອຍຊິເຄີຍໃຫ້ທານບໍ່ໄດ້ເຄົາລົບແລ້ວແຫຼະແຕ່ກີ້ຫັ້ນ. ເວົ້າທາງໜຶ່ງມັນໄປທາງໜຶ່ງ, ເວົ້າວ່າຢ່າມັນກໍບໍ່ຟັງ. ສົງໄສບໍ່ໄດ້ອານິສົງຂໍ້ນີ້ແລ້ວ. ບາດນີ້ມາປະການທີສາມ, ໃຫ້ທານຕາມການອັນຄວນ. ບຸກຄົນຜູ້ໃຫ້ທານຕາມການອັນຄວນນັ້ນ ມີໂພຄະຊັບຫຼາຍ, ມີຊັບສົມບັດຫຼາຍ, ມີເຂົ້າຂອງເງິນທອງຫຼາຍແລ້ວ, ຜູ້ນີ້ນີ້ເມື່ອປາດຖະໜາ, ເມື່ອຍາມມີຄວາມຈຳເປັນ, ຍາມຕ້ອງການ, ມີຄວາມປາດຖະໜານັ້ນ, ອານິສົງແຫ່ງທານນັ້ນຈະເກີດຂຶ້ນໂດຍບໍລິບູນ. ເມື່ອມີຄວາມຕ້ອງການ, ເວົ້າຊິອະທິບາຍຈັ່ງໃດນໍໃຫ້ເຂົ້າໃຈ? ເວົ້າງ່າຍໆກໍວ່າ ຄັນເຮົາຖືກຄັບຖືກຄາວ່າຊັ້ນນະ, ຖືກມີຄວາມຈຳເປັນ ຈະມີຜູ້ມາຊ່ວຍ, ຈະມີຜູ້ມາຊ່ວຍ. ເວົ້າງ່າຍໆ ເພິ່ນເວົ້າໃນສູດໃນສັບມັນວ່າ ເປັນຜູ້ມີຄວາມປາດຖະໜາທີ່ເກີດຂຶ້ນຕາມການບໍລິບູນໃນທີ່ທີ່ທານນັ້ນໃຫ້ຜົນ. ຄືຖ້າມີຄວາມປາດຖະໜານະ ຜົນແຫ່ງທານນັ້ນຈະເກີດຂຶ້ນຕາມການນັ້ນຢ່າງບໍລິບູນເນາະ. ອັນນັ້ນຄືປະການທີ່ວ່າໃຫ້ທານຖືກການ, ໃຫ້ທານໂດຍການອັນຄວນ. ບັດນີ້ ເປັນຜູ້ທີ່ມີຈິດອະນຸເຄາະໃນການໃຫ້ທານ. ນີ້ເປັນຜູ້ມີຈິດອະນຸເຄາະ. ຈິດອະນຸເຄາະໃນການໃຫ້ທານນີ້ໝາຍຄວາມວ່າແນວໃດ? ຈິດອະນຸເຄາະຄືມີຄວາມຢາກເອື້ອເຟື້ອນະ, ຈິດເອື້ອເຟື້ອ, ຈິດຄິດຢາກຊ່ວຍເຫຼືອ, ການຊ່ວຍເຫຼືອ, ການເອື້ອເຟື້ອນະ, ເພິ່ນວ່າຈິດອະນຸເຄາະ. ພວກນີ້ນອກຈາກມີໂພຄະຫຼາຍ, ມີຊັບສົມບັດຫຼາຍແລ້ວ, ເມື່ອເຂົາມີໂພຄະສົມບັດຫຼາຍແລ້ວ, ຈິດຂອງເຂົາກໍຍ່ອມນ້ອມໄປເພື່ອການບໍລິໂພກໃຊ້ສອຍໃນຊັບສົມບັດທີ່ຕົນມີ. ເວົ້າງ່າຍໆວ່າ ຊັບສົມບັດມີຫຍັງລະ ກາມະຄຸນຫ້າ ຮູບ ສຽງ ກິ່ນ ລົດ ເສື້ອຜ້າອາພອນ ຈັ່ງຊີ້ນະ ເຂົ້ານ້ຳໂພຊະນາຫານ ເຂົາກໍຍ່ອມໃຊ້ສອຍຂອງຢ່າງດີ ຂອງຢ່າງປານີດ. ອັນນີ້ເພິ່ນເອີ້ນວ່າມີຈິດນ້ອມໄປໃນການບໍລິໂພກກາມະຄຸນຫ້າຢ່າງດີໃຫ້ສູງຍິ່ງຂຶ້ນ. ນີ້ ບາດແລຊິມາອະທິບາຍຕື່ມຂໍ້ນີ້ໃຫ້ຟັງ ແຕ່ວ່າເວົ້າໃຫ້ຈົບຫ້າຂໍ້ກ່ອນ. ປະການສຸດທ້າຍ ໃຫ້ທານໂດຍທີ່ບໍ່ກະທົບຕົນ ແລະ ບໍ່ກະທົບຜູ້ອື່ນ. ໃຫ້ທານໂດຍບໍ່ກະທົບຕົນ ແລະ ກໍບໍ່ກະທົບຜູ້ອື່ນນີ້ ເພິ່ນອະທິບາຍຄວາມວ່າໝາຍເຖິງໃຫ້ທານໂດຍຄວາມບໍ່ລົບຫຼູ່ ບໍ່ລົບຫຼູ່ຄຸນຂອງຕົນ ແລະ ຄຸນຂອງຜູ້ອື່ນນີ້ນະ. ພວກນີ້ກໍມີໂພຄະຫຼາຍ ມີໂພຄະສົມບັດຫຼາຍ ມີຊັບສິນເງິນທອງເຂົ້າຂອງຫຼາຍ ເວົ້າງ່າຍວ່າເປັນເສດຖີພຸ້ນລະ. ແລ້ວຊັບສິນເງິນທອງຂອງເຂົາຊິບໍ່ພິນາດ ບໍ່ອັນຕະລາຍໄປຈາກນ້ຳ ບໍ່ອັນຕະລາຍຈາກໄຟ. ຊັບສິນເງິນທອງຊັບສົມບັດນັ້ນບໍ່ເສື່ອມໄປຍ້ອນຖືກໄຟໄໝ້ ວ່າຊີ້ຊະ ຍ້ອນຖືກໄຟໄໝ້ ຍ້ອນຖືກນ້ຳຖ້ວມ ຍ້ອນຖືກເຈົ້າໜ້າທີ່ບ້ານເມືອງຍຶດຊັບໄປ ຍ່ອມບໍ່ຖືກໂຈນຂະໂມຍລັກໄປ. ທາຍາດອັນບໍ່ເປັນທີ່ຮັກກໍບໍ່ຟ້ອງບໍ່ຮ້ອງ ບໍ່ມາຍາດມາຊິງ. ນີ້ຄືອານິສົງຂອງການໃຫ້ທານໂດຍທີ່ບໍ່ກະທົບຕົນ ແລະ ບໍ່ກະທົບຜູ້ອື່ນ. ເພິ່ນເອີ້ນວ່າຍ່ອມບໍ່ເກີດອັນຕະລາຍ ຍ່ອມບໍ່ສິບຫາຍຈາກລາຊະໄພ ຈາກໂຈລະໄພ ຈາກວາຕະໄພ ຈາກອຸທົກກະໄພ ຫຼືວ່າຈາກທາຍາດອັນບໍ່ເປັນທີ່ຮັກກໍດີ. ສະນັ້ນ ໃນອານິສົງແຫ່ງທານຫ້າປະການນີ້ ເປັນສິ່ງທີ່ເຮົາຄວນເອົາເປັນແບບຢ່າງເດ້. ມັນມີອານິສົງກໍມັນນີ້ ຈື່ຢູ່ບໍ່ລະຫ້າຂໍ້? ໜຶ່ງ ໃຫ້ທານດ້ວຍຄວາມສັດທາ, ສອງ ໃຫ້ທານດ້ວຍຄວາມເຄົາລົບ, ສາມ ໃຫ້ທານຕາມການອັນຄວນ, ສີ່ ໃຫ້ທານຍ້ອນ ໃຫ້ທານໂດຍຄວາມເປັນຜູ້ທີ່ມີຈິດເອື້ອເຟື້ອ ຄິດຊ່ວຍເຫຼືອແລ້ວໃຫ້ທານ, ໃຫ້ທານໂດຍຄວາມບໍ່ກະທົບຕົນ ແລະ ບໍ່ກະທົບຜູ້ອື່ນ. ນີ້ ຍັງມີເວລາຫຼາຍຢູ່ບໍ່ແມ່ໃຫຍ່? ຍັງຫຼາຍຢູ່ເນາະ. ຟັງອີກຈັກໜ່ອຍ ດົນໆຈັ່ງໄດ້ຟັງ. ຊິຍົກ ອົດເອົາເດີ ຫິວເຂົ້າແດ່ກໍອົດເອົາເນາະ. ຟັງຊະກ່ອນ ບໍ່ຟັງກໍຟັງຄືເກົ່າແລ້ວ ຂ້ອຍເວົ້າບໍ່ເຊົາ. ຊິຍົກໃຫ້ຟັງໃຫ້ມັນເຂົ້າໃຈຫຼາຍກວ່ານີ້ ເພາະວ່າມັນມີການໃຫ້ທານທີ່ແບບວ່າບໍ່ໄດ້ມີຈິດອະນຸເຄາະຫັ້ນນະ ແຕ່ວ່າໃຫ້ທານຢູ່ ຫາກບໍ່ໄດ້ຄິດຢາກຊ່ວຍເຫຼືອດອກ. ຄືຂ້ອຍເຄີຍອ່ານໃນພະສູດໜຶ່ງ ເຄີຍເວົ້າໃຫ້ຟັງຢູ່ ເລື່ອງເສດຖີຜູ້ລາວໃຫ້ທານແລ້ວ ລາວໃຫ້ທານກັບພະປັດເຈກກັບພຸດທະເຈົ້າພຸ້ນເດ້. ລາວໃຫ້ທານ ພໍລາວໃຫ້ໄປແລ້ວ ລາວແຕ່ງໃຫ້ຄົນໃຊ້ລາວໄປໃຫ້ນະ ລາວໃຫ້ໄປແລ້ວ ລາວມາຄິດທີຫຼັງວ່າ ໂອ້ຍ ມີປະໂຫຍດອັນໃດນໍ ເອົາແນວກິນແນວນີ້ໄປໃຫ້ພະປັດເຈກ ຍັງສູ້ເຮົາມາໃຫ້ກັບຂ້າທາດບໍລິວານ ຄົນງານ ຄົນໃນເຮືອນເຮົາ ຍັງຊິດີກ່ອນ ລາວວ່າ. ແຕ່ວ່າໃຫ້ໄປແລ້ວເນາະ ແຕ່ວ່າລາວມາຄິດນຳຫຼັງນະ ບໍ່ໄດ້ມີຈິດອະນຸເຄາະ ບໍ່ໄດ້ມີຈິດທີ່ຢາກຊ່ວຍເຫຼືອ. ບັດລາວໄປເກີດມາຊາດໃໝ່ນີ້ ເປັນເສດຖີ ມີຊັບສົມບັດ 80 ໂກດ ແມ່ໃຫຍ່ 80 ໂກດນັ້ນ ສັງວ່າເປັນຄົນຂີ້ຖີ່ແທ້ບັດນີ້ ຂີ້ຖີ່ ຂີ້ຖີ່ ບໍ່ແມ່ນແຕ່ຂີ້ຖີ່ແຕ່ໝູ່ເດ້ ຂີ້ຖີ່ຮອດໂຕເອງ. ອັນຄວາມຂີ້ຖີ່ນັ້ນ ອັນເງິນລວຍຫຼາຍນັ້ນບໍ່ໄດ້ໃຊ້ ບໍ່ໄດ້ຢາກ ບໍ່ໄດ້ກິນຫຍັງ ຂະໜາດກິນລາວຍັງກິນເຂົ້າປາຍ ເຂົ້າດີໆລາວກໍບໍ່ກິນ ກິນເຂົ້າປາຍກັບນ້ຳສົ້ມຜັກ. ລາວບໍ່ໄດ້ມີຈິດອະນຸເຄາະໄດ໋ນັ້ນ. ອານິສົງນັ້ນມີຢູ່ ການໃຫ້ທານນັ້ນ ເປັນຄົນລ່ຳຄົນລວຍ ເປັນເສດຖີນັ້ນ ແຕ່ວ່າລາວບໍ່ ເອີ້ນວ່າຈິດບໍ່ນ້ອມໄປເພື່ອບໍລິໂພກກາມະຄຸນຫ້າຢ່າງດີ. ເສື້ອລາວນະ ເພິ່ນເວົ້າ ເສື້ອລາວນັ້ນ ລາວກໍເກັບເອົາຜ້າຂາດມາຫຍິບຕໍ່ກັນ ສາມຜືນ ສີ່ຜືນ ເອົາມາໃສ່. ລົດຄືກັນ ລົດລາວກໍໃຊ້ລົດຮ້າງໆ ເອົາໃບຕານເຮັດ ເອົາໃບຕານມຸງ. ເງິນລາວນະ 80 ໂກດ ບັດລາວຕາຍນະ ພະເຈົ້າປະເສນທິໂກສົນໄປຂົນເຂົ້າມາລາດ ອັນພະຄັງຫຼວງ ລາວບໍ່ມີທາຍາດສືບທອດ ບໍ່ມີລູກ ບໍ່ມີຄົນສືບສະກຸນ. ພະເຈົ້າປະເສນພະລາຊານະ ພະຍານະ ໄປຂົນເຂົ້າມາພະຄັງຫຼວງ ແລະກໍເລີຍມັນກາຍທາງຜ່ານພະພຸດທະເຈົ້າ ແລະພະເຈົ້າປະເສນທິໂກສົນເລີຍເຂົ້າໄປໄຫວ້ພະພຸດທະເຈົ້າ ໄປຖາມ ໜ້າອັດສະຈັນແທ້ ລາວວ່າເສດຖີຜູ້ນີ້ມີເງິນຊັບສິນສົມບັດຫຼາຍຈົນພຽງນີ້ ແຕ່ວ່າຕອນຢູ່ຫັ້ນລາວແລ້ງແຄ້ນ ເຂົາວ່າ ລາວມາເວົ້າໃຫ້ຟັງນະ ພະພຸດທະເຈົ້າໄດ້ເລົ່າອະດີດຂຶ້ນມາໃຫ້ຟັງເນາະ. ໃຊ້ລົດກໍລົດຮ້າງໆ ຫຍັງວ່າກິນ ໃນອາຫານການກິນກໍກິນເຂົ້າປາຍ ກິນເຂົ້າປາຍ ກິນກັບນ້ຳສົ້ມຜັກ ແລະກະໃຊ້ລົດກໍລົດຮ້າງໆ ເສື້ອຜ້າກໍເສື້ອຜ້າຂາດໆ ເຫັນຢູ່ບໍ່ນຳບ້ານເຮົາຄົນຂີ້ຖີ່ປານນັ້ນ? ລາງຄົນມີເງິນຫຼາຍຢູ່ໃດ໋ ຫາກບໍ່ໄດ້ມັກໄດ້ລົດໃໝ່ເນາະ ມັກລົດເກົ່າໆ ມັກຂອງເກົ່າໆ ຄລາສສິກເພິ່ນວ່າ ມັນອານິສົງມັນບໍ່ໃຫ້ຜົນເດ້ເນາະ. ມັກແຕ່ຂອງເກົ່າໆ ໄດ້ຂອງເກົ່າເທົ່າໃດແຮ່ງມັກ ບໍ່ໄດ້ມັກຂີ່ຂອງໃໝ່ ຂີ່ໄປແປງໄປສ້ອມໄປ ຍູ້ໄປນຳ ລາງເທື່ອຈິດມັນບໍ່ນ້ອມໄປເພື່ອບໍລິໂພກເດ້. ເສື້ອຜ້າງາມໆ ມັນບໍ່ຢາກໃສ່ ຢາກອາຍຄົນ ໃສ່ເສື້ອຜ້າງາມກໍໄດ້ ໃສ່ແຄ່ເກົ່າໆ ແນວກິນດີໆກໍບໍ່ມັກ. ແລະກໍມີອີກເລື່ອງໜຶ່ງ ທີ່ຈິດບໍ່ນ້ອມໄປເພື່ອບໍລິໂພກນີ້ ເລື່ອງຂອງໂກສິຍະເສດຖີ ເສດຖີອີກຜູ້ໜຶ່ງ ລາວຊື່ວ່າໂກສິຍະເສດຖີ. ເສດຖີຜູ້ນີ້ກໍຄືກັນ ຈິດບໍ່ນ້ອມໄປເພື່ອບໍລິໂພກ. ຊິເວົ້າໃຫ້ຟັງວ່າລາວຂີ້ຖີ່ສ່ຳໃດ. ເລື່ອງນີ້ ໃນສະໄໝນັ້ນ ພະພຸດທະເຈົ້າປະທັບຢູ່ໃນເມືອງສາວັດຖີ ວັດເຊຕະວັນນີ້ແຫຼະເນາະ ໃນເມືອງສາວັດຖີກໍໄດ້ ຍາຄູເຄີຍໄປເບິ່ງຢູ່. ມີເສດຖີຜູ້ໜຶ່ງຊື່ວ່າໂກສິຍະ ຊື່ລາວນະ. ລາວເປັນຄົນທີ່ມີຄວາມຕະໜີ່ອະລີອະລໍເດ້ ຫາກລາວລວຍເດ້ ມີປາສາດເຈັດຊັ້ນພຸ້ນ ເຮືອນລາວເຈັດຊັ້ນພຸ້ນ ປາສາດ ຢູ່ໃນປາສາດເຈັດຊັ້ນ. ບັດນີ້ພໍ່ໃຫຍ່ເສດຖີນີ້ ລາວຢູ່ໃນເມືອງລາຊະຄຶ ຫ່າງຈາກເມືອງສາວັດຖີ ຫ່າງຈາກວັດເຊຕະວັນທີ່ພະພຸດທະເຈົ້າຢູ່ນະ 54 ກິໂລເນາະ 54 ໂຍດ ໂຍດໜຶ່ງກໍມີ 16 ກິໂລ ກໍປະມານ 720 ກິໂລແມັດນະ ກໍແມ່ນຫ່າງກັນນັ້ນນະ. ແຕ່ວ່າພະພຸດທະເຈົ້ານີ້ໄດ້ຊົງຕວດເບິ່ງສັດໂລກວ່າຜູ້ໃດນໍຊິເປັນຜູ້ມີການບຳເພັນບຸນຍາບາລະມີທີ່ພໍຊິໄດ້ເຂົ້າໃຈທຳ ທີ່ຟັງທຳແລ້ວຊິເກີດມີຄວາມສັດທາຄວາມເຫຼື້ອມໃສເປັນພະໂສດາບັນໃນມື້ນີ້. ເສດຖີຜູ້ນີ້ ໂກສິຍະເສດຖີເລີຍເປັນເຂົ້າຂ່າຍພະຍານຂອງພະພຸດທະເຈົ້າວ່າ ໂອ້ ຜູ້ນີ້ຄັນໄດ້ຟັງທຳແລ້ວຊິໄດ້ບັນລຸໂສດາບັນ ເປັນຜູ້ມີສັດທາໃນພະພຸດທະສາສະໜາ. ດັ່ງນັ້ນ ໃຫ້ພະໂມກຄະລາເນາະ ຜູ້ມີລິດຫຼາຍ ອັກຄະລະສາວົກເພິ່ນ ໄປເທດສະໜາ ຫຼືວ່າໄປທໍລະມານເສດຖີຜູ້ມີຄວາມຂີ້ຖີ່ຜູ້ນີ້ ຈົນໃຫ້ລາວເກີດມີຄວາມສັດທາ. ມາເບິ່ງວ່າລາວຂີ້ຖີ່ສ່ຳໃດ ເສດຖີຜູ້ນີ້. ພໍ່ໃຫຍ່ໂກສິຍະເສດຖີນີ້ມີຊັບສົມບັດ 80 ໂກດເນາະ ໂກດໜຶ່ງກໍປະມານ 10 ລ້ານບາດພຸ້ນແຫຼະ ຄັນແມ່ນຕີເປັນເງິນຊຸມື້ນີ້ນະ ໂດຍເຂົາເຈົ້າຄິດໄລ່ນີ້. ຢູ່ໃນນິຄົມນັ້ນ ບາດນີ້ລາວຂີ້ຖີ່ສ່ຳໃດ ພໍ່ໃຫຍ່ອັນນີ້ ລາວບໍ່ເຄີຍໃຫ້ຜູ້ໃດ ອີ່ຫຍັງກໍບໍ່ເຄີຍໃຫ້ ແມ້ແຕ່ນ້ຳມັນຢົດໜຶ່ງລາວກໍບໍ່ໃຫ້ໃຜ. ບໍ່ແມ່ນນ້ຳມັນວ່າຊິຕັກເປັນບ່ວງເປັນຢົດເດ້ ແມ້ແຕ່ເອົາປາຍຫຍ້າຄານີ້ນະ ໄປຢອດ ຊ້ຳຢອດຂອງປາຍຫຍ້າຄານີ້ ລາວຍັງບໍ່ເຄີຍໃຫ້ໃຜ. ພໍ່ໃຫຍ່ໂກສິຍະນີ້ ລາວກໍຍິນດີພໍໃຈໃນຊັບສົມບັດຂອງຕົນເອງຫັ້ນແຫຼະ ແຕ່ວ່າຊັບສົມບັດຂອງລາວນັ້ນບໍ່ອຳນວຍປະໂຫຍດແກ່ສັງຄົມ ບໍ່ອຳນວຍປະໂຫຍດແກ່ໃຜ. ແມ່ນແຕ່ບຸດພັນລະຍາໃນເຮືອນກໍຍັງບໍ່ໄດ້ ຍັງຂີ້ຖີ່ວ່າຊັ້ນຊະ. ເພິ່ນຈຶ່ງປຽບເໝືອນສະໂບກຄໍລະນີທີ່ມີຜີເສື້ອເຝົ້າຫວງແຫນ ຜູ້ໃດກໍບໍ່ໄດ້ໃຊ້ນ້ຳໃນສະໂບກຄໍລະນີນັ້ນ. ບາດນີ້ເມື່ອພະພຸດທະອົງໄດ້ຕວດເບິ່ງອັດທະຍາໄສຂອງສັດແລ້ວ ກໍໄດ້ບອກກັບພະໂມກຄະລາເນາະ ໃຫ້ໄປສະແດງທຳ ຫຼືວ່າໄປໂປດ ໄປທໍລະມານຄວາມຂີ້ຖີ່ຂອງລາວນີ້ ໃຫ້ລາວມີສັດທາ. ພະພຸດທະເຈົ້າກັບພິກຂຸທັງຫຼາຍ 500 ອົງ ຊິຖ້າຢູ່ວັດເຊຕະວັນ ຖ້າສັນພັດຕາຫານເຊົ້າ. ດັ່ງນັ້ນ ພະໂມກຄະລາກໍເລີຍໄປເນາະ. ຕັດໄປສູ່ເລື່ອງລາວຂອງໂກສິຍະເສດຖີ. ມີມື້ໜຶ່ງບາດນີ້ ເຖົ້າໂກສິຍະເສດຖີນີ້ໄປຫາພະລາຊາ. ໄປຫາພະລາຊາ ໝາຍເຖິງວ່າ ຄັນຊິເວົ້າໃຫ້ເຂົ້າໃຈກໍຄືວ່າໄປປະຊຸມຫັ້ນແຫຼະເນາະ, ໄປປະຊຸມພວກຄະຫະບໍດີ ພວກເສດຖີ. ລະຫວ່າງທາງກັບມາ ລະຫວ່າງທາງກັບມາຕັ້ງແຕ່ຫາພະລາຊານັ້ນ ລາວເຫັນເດັກນ້ອຍ ເດັກນ້ອຍຜູ້ໜຶ່ງກິນເຂົ້າໜົມ ພາສາເພິ່ນເອີ້ນວ່າເຂົ້າໜົມກຸມມາດ ຫຼືວ່າເຂົ້າໜົມເບື້ອງ ມັນຕ້ອງທອດຫັ້ນນະ. ແຕ່ພາສາບ້ານເຮົານີ້ຈັກຊິເປັນເຂົ້າໜົມຫຍັງແຫຼະເນາະ. ສົມມຸດ ເອົາ ສົມມຸດໃຫ້ເຂົ້າໃຈວ່າເຂົ້າໜົມໝົກວ່າຊີ້ຊະເນາະ ເຮົາຈັ່ງຊິເຂົ້າໃຈ. ແຕ່ໃນພາສາບ້ານເພິ່ນວ່າເຂົ້າໜົມກຸມມາດ ເຂົ້າໜົມເບື້ອງ. ລາວອັນຢາກແຮງໆ ຈົນນ້ຳລາຍເຫ່ຍ ຈົນນ້ຳລາຍເຫ່ຍ ຢາກເຂົ້າໜົມອັນນັ້ນນະ. ມາຮອດເຮືອນໂຕເອງແລ້ວກະເຂົ້າຫ້ອງອັດປະຕູໄວ້ ນອນຂົດຢູ່ ຢາກກິນເຂົ້າໜົມ ບໍ່ກ້າບອກລູກບອກເມຍ ຢ້ານເປືອງ. ຄວາມຢາກກິນເຂົ້າໜົມນະ ຢ້ານເປືອງຈົນລາວຈ່ອຍ ນອນຂົດຢູ່ໃນຫ້ອງຈົນຈ່ອຍ ຈົນຈ່ອຍ ຈົນເສັ້ນເອັນຂຶ້ນນະນະ ເພິ່ນເລົ່າໃນນິທານນະ. ຍັງບໍ່ກ້າບອກລູກບອກເມຍເດ້ ບໍ່ກ້າບອກໃຜວ່າເຈົ້າຂອງຢາກ ຢ້ານສິ້ນເປືອງ ຢ້ານເຂົາເຮັດນະ. ເມຍລາວຈົນເຂົ້າໄປຖາມເນາະ ເພິ່ນເອີ້ນກັນມ່ວນໆເດ້. ໂອ້ຍ ຂ້າແຕ່ນາຍຜູ້ຈະເລີນ ເພິ່ນວ່າ ເຈົ້າບໍ່ສຳບາຍບໍ? ເພິ່ນວ່າ. ເສດຖີເພິ່ນກໍຕອບວ່າ ຂ້ອຍບໍ່ໄດ້ເປັນຫຍັງ ເພິ່ນວ່ານະ. ຄວາມສະບາຍອີ່ຫຍັງອີ່ຫຍັງກໍບໍ່ມີດອກສຳລັບຂ້ອຍ ເພິ່ນເວົ້າຈັ່ງຊີ້ນະ. ຄັນເວົ້າພາສາບ້ານເຮົາກໍວ່າ ຂ້ອຍບໍ່ໄດ້ເປັນຫຍັງ. ເມຍກໍຖາມຕໍ່ວ່າ ຫຼືວ່າພະລາຊາຮ້າຍເຈົ້າບໍ ມາຈັ່ງນອນອັກຢູ່ໃນຫ້ອງ ນອນຄົດຢູ່ໃນຫ້ອງ? ເມຍເພິ່ນກໍຕອບວ່າ ບໍ່ ພະລາຊາກໍບໍ່ໄດ້ຮ້າຍ ບໍ່ໄດ້ກິ້ວດອກ ເພິ່ນວ່າ. ຄັນວ່າຊັ້ນ ເມຍເພິ່ນກໍຖາມຕໍ່ວ່າ ຄັນວ່າຊັ້ນ ຫຼືວ່າເຈົ້າມີຄວາມບໍ່ພໍໃຈໃນພວກລູກສາວລູກຊາຍບໍ? ຫຼືວ່າຂ້າທາດກຳມະກອນ ຄົນໃຊ້ຄົນງານ ເຮັດໃຫ້ເຈົ້າບໍ່ພໍໃຈບໍ? ບໍ່ແມ່ນ ເພິ່ນກໍວ່າ ບໍ່ມີດອກ ພວກນັ້ນບໍ່ໄດ້ເຮັດໃຫ້ເຮົາຂັດເຄືອງໃຈຫຍັງດອກ ເພິ່ນວ່າ. ເມຍກໍຖາມຕໍ່ວ່າ ຄັນຊັ້ນເຈົ້າມີຄວາມຕ້ອງການອີ່ຫຍັງບໍ? ເຈົ້າຢາກໄດ້ຫຍັງບໍ? ເສດຖີກໍເລີຍວ່າ ເພິ່ນກໍອັກຢູ່ນະ ບໍ່ປາກນະ ບໍ່ທັນກ້າປາກວ່າຢາກໄດ້ຫຍັງ ຍ້ອນວ່າຢ້ານເສຍເງິນ ຢ້ານເສຍເຂົ້າຂອງເພິ່ນນັ້ນ. ຂີ້ຖີ່ແຮງອີ່ຫຼີເນາະ ບ້ານເຮົາມີຜູ້ຂີ້ຖີ່ປານນັ້ນຢູ່ບໍ່? ໂຕເອງຢາກຈົນນອນສັ່ນຢູ່ ຍັງບໍ່ໄດ້ກິນ. ເພິ່ນກໍເລີຍບອກໃນໃຈວ່າ ເວົ້າໃນໃຈກັດແຂ້ວເວົ້າຊັ້ນນະ ຂ້ອຍມີຄວາມຢາກ ເພິ່ນວ່າ ເວົ້າຄ່ອຍໆ ຂ້ອຍມີຄວາມຢາກ ເພິ່ນວ່າ. ໂອ້ ເມຍເພິ່ນວ່າ ເຈົ້າມີຄວາມຢາກຫຍັງ? ເພິ່ນວ່າເພິ່ນຢາກເຂົ້າໜົມເບື້ອງ ເພິ່ນວ່າຢາກເຂົ້າໜົມກຸມມາດຫັ້ນນະ. ເມຍລາວກໍຫົວແຫຼະເນາະ. ໂອ້ຍ ລາວວ່າ ເຈົ້າແມ່ນເຈົ້າເນາະ ມີເງິນມີທອງປານນີ້ ເປັນເສດຖີປານນີ້ ແມ່ນແຕ່ຊ່ຳນີ້ກໍຍັງໃຫ້ຍາກເນາະ ລາວວ່າ ແມ້ແຕ່ຊ່ຳນີ້ເຈົ້າຍັງອົດປານນີ້ເນາະ. ບັດນີ້ເສດຖີກໍເລີຍວ່າ ເມຍລາວວ່າ ຄັນຢາກຊ່ຳນັ້ນນີ້ ຂ້ອຍຊິເຮັດໃຫ້ຄົນລ້ຽງຄົນເບິດທັງຄຸ້ມແຖວນີ້ ບ່ອນຢູ່ແຖວນີ້ກໍໄດ້ ເພິ່ນວ່າ. ຂອງວ່າລາວເງິນຫຼາຍຢູ່ເດ້. ຄັນວ່າເຈົ້າຢາກຊ່ຳພໍເຂົ້າໜົມຫັ້ນ ຊິເຮັດລ້ຽງຄົນເບິດຄຸ້ມອັນນີ້ກໍໄດ້ ລາວວ່າ. ເສດຖີກໍເລີຍວ່າ ຊິມີປະໂຫຍດຫຍັງ ເພິ່ນວ່າ ຊິມີປະໂຫຍດຫຍັງກັບຄົນພວກນັ້ນ ເພິ່ນວ່າ ເຂົາບໍ່ໄດ້ເຮັດການງານໃຫ້ເຮົາ ເພິ່ນວ່ານະ ໝາຍເຖິງວ່າເບິດຄຸ້ມນະ. ຄັນແມ່ນເຮົາກໍວ່າ ໂອ້ຍ ລ້ຽງເບິດບ້ານນີ້ກໍໄດ້ນະ. ຊິມີປະໂຫຍດຫຍັງ ລາວວ່າ ເຂົາບໍ່ໄດ້ເຮັດການງານຂອງໃຫ້ເຮົາ ລາວວ່າ ເຂົາກໍເຮັດການງານຂອງເຂົາເອງ ລາວວ່າ ເຮົາຊິລ້ຽງເຂົາເຮັດຫຍັງ ລາວວ່າ. ເມຍວ່າຊັ້ນ ເມຍກໍຮູ້ຈັກແຫຼະເນາະ. ຄັນຊັ້ນເຮົາກໍເຮັດແຕ່ຄົນໃນເຮືອນເຮົານີ້ກໍໄດ້ ເຮັດແຕ່ພໍໃນຕຣອກໃນແຖວຊອຍເຮົາຢູ່ນີ້ກໍໄດ້. ເພິ່ນວ່າ ເພິ່ນເວົ້າເໜັບແນມໃສ່ເມຍເພິ່ນ ຂ້ອຍຮູ້ຢູ່ດອກ ແມ່ເຈົ້າເອີຍ ວ່າເຈົ້ານະມີເງິນຫຼາຍ ລາວວ່າ. ເມຍລາວກໍລົດຢ່ອນໃຫ້ອີກ ລາວກໍວ່າ ໂອ້ຍ ຄັນວ່າຊັ້ນ ຄັນຂ້ອຍກໍຊິທອດໃຫ້ມັນພໍແຕ່ຄົນຢູ່ໃນເຮືອນເຮົານີ້ແຫຼ້ວ ວ່າຊັ້ນ ພໍແຕ່ໃນລູກຊາຍລູກສາວ ໃນຄົນໃຊ້ຄົນງານເຮົານີ້ແຫຼະ. ຂ້ອຍຮູ້ແລ້ວລະນາ ວ່າເຈົ້າເປັນຄົນຈິດໃຈກວ້າງນັ້ນ ແມ່ເຈົ້າເຮືອນເອີຍ ວ່າຊີ້ນາ. ຍັງບໍ່ໄດ້ອີກເດ້ ເຊື່ອວ່າຊິໃນເຮືອນໂຕເອງກໍໄດ້. ໂອ້ຍ ລາວວ່າ ຄັນຈັ່ງຊັ້ນຂ້ອຍກໍຊິໃຫ້ເຮັດພໍກິນຕັ້ງແຕ່ເຮົາສອງຄົນນີ້ນາ. ເພິ່ນກໍເວົ້າ ເສດຖີກໍ ເຈົ້າກໍຢາກບໍ່ຊັ້ນ? ໂອ້ຍ ຂີ້ຖີ່ຮອດເມຍໄດ໋ເນາະ ບາດນີ້ ເຈົ້າກໍຢາກບໍ່ຊັ້ນ ເພິ່ນວ່າ. ເມຍລາວກໍຮູ້ແລ້ວເນາະ ຮູ້ອັດທະຍາໄສວ່າ ຂ້ອຍຊິເຮັດໃຫ້ເຈົ້າກິນຜູ້ດຽວຫັ້ນແຫຼະ ວ່າ ເພິ່ນວ່າ. ເພິ່ນກໍສັ່ງໃຫ້ເມຍເພິ່ນເອົາ ຄັນຊັ້ນເຮັດຈັ່ງຊີ້ເດີ ເພິ່ນວ່າ ໃຫ້ເຈົ້າເອົາເຄື່ອງປຸງ ມີເຂົ້າສານ ເຂົ້າສານກໍຢ່າເອົາເຂົ້າໂຕດີເດ້ ເພິ່ນວ່າ ເອົາເຂົ້າປາຍຫັ້ນ ເພິ່ນວ່າ. ເພິ່ນກໍເອົາເຂົ້າສານ ເອົານ້ຳເຜິ້ງ ເອົາເນີຍໃສ ເອົານ້ຳອ້ອຍພຸ້ນແຫຼະ ໃຫ້ຂຶ້ນໄປປາສາດຊັ້ນເຈັດ ເພິ່ນວ່າ. ຢ້ານທອດຢູ່ລຸ່ມ ຢ້ານເຂົາເຫັນ ຢ້ານລູກເຕົ້າເຫັນ ຢ້ານຄົນໃຊ້ຄົນງານເຫັນ. ຖືລິ້ວຂຶ້ນໄປປາສາດຊັ້ນເຈັດພຸ້ນ ເຈົ້າໄປຖ້າຂ້ອຍຢູ່ພຸ້ນ ເພິ່ນວ່າ. ເພິ່ນກໍຂຶ້ນນຳຫຼັງ ໃສ່ປະຕູ ອັດປະຕູ ໃສ່ກອນໄວ້ເບິດທຸກບານ ຕັ້ງແຕ່ຊັ້ນລຸ່ມໄປຂຶ້ນໄປ ຢ້ານເຂົາຂຶ້ນໄປເຫັນ. ຊິໄປທອດຂະໜົມຢູ່ປາສາດຊັ້ນເຈັດພຸ້ນ. ຈັ່ງວ່າຂີ້ຖີ່ຄັກຂີ້ຖີ່ແນ່ ອີ່ຫຼີອີ່ຫຼໍເນາະ. ບໍ່ລວຍກໍບໍ່ລວຍເດີເນາະ ແມ່ໃຫຍ່ໃສ ຄັນຊິປານນີ້ ບໍ່ໄດ້ກິນຈົນຊິໂຊຍອດ. ບັດນີ້ຂຶ້ນໄປປາສາດຊັ້ນເຈັດແລ້ວເນາະ ກໍມາຕັດ ກຳລັງຊິທອດ ຕຽມເຄື່ອງແລ້ວ ຕຽມເຄື່ອງແລ້ວ ກຳລັງຊິທອດ ພະໂມກຄັນລາພັດມາຢືນ ມາໃນອາກາດພຸ້ນແຫຼະບາດນີ້. ລູກສິດພະພຸດທະເຈົ້າເວີຍເນາະ. ໂອ້ຍ ລາວຕົກໃຈຈົນສັ່ນ ລາວວ່າ ໂອ້ຍ ອຸດສ່າເອົາຂຶ້ນມາປາສາດຊັ້ນເຈັດ ອັດປະຕູໜ້າຕາ ອັດໄວ້ເບິດແລ້ວ ວ່າກອນໃສ່ກອນໃສ່ໄລ່ໄວ້ເບິດເລີຍ ຍັງນຳມາອີກ ຍັງນຳມາເຫັນຢູ່ ລາວວ່າ. ລາວກໍເລີຍເອີ້ນບອກ ລາວຕົກໃຈ ລາວຈົນສັ່ນເລີຍ ລາວເຫັນພະໂມກຄັນລານະ ລາວກໍເລີຍເອີ້ນບອກ ພະຄຸນເຈົ້າຊິມາເຮັດຫຍັງຢູ່ນີ້ ລາວວ່າ ເຈົ້າມາຢູ່ໃນອາກາດນີ້ກໍບໍ່ໄດ້ຫຍັງດອກ ລາວວ່າ ຂ້ອຍຊິບໍ່ໃຫ້ນະ. ເພິ່ນກໍບໍ່ປາກ ເຖິງແມ່ນເຈົ້າຊິເດີນຈົງກົມຢູ່ໃນອາກາດ ເຈົ້າກໍບໍ່ໄດ້ຫຍັງ ລາວວ່າ. ພະໂມກຄັນລາກໍຍ່າງຈົງກົມກັບໄປ ຍ່າງຈົງກົມກັບມາ. ເຈົ້າຊິມາຍ່າງຈົງກົມຫຍັງຢູ່ນີ້ ລາວວ່າ ເຈົ້າບໍ່ໄດ້ຫຍັງດອກ ລາວວ່າ. ຕໍ່ໃຫ້ເຈົ້ານັ່ງຂັດສະມາທິຢູ່ເທິງອາກາດ ເຈົ້າກໍຊິບໍ່ໄດ້ຫຍັງ ລາວວ່າ. ພະໂມກຄັນລານະກໍນັ່ງຂັດສະມາທິລົງ ນັ່ງຢູ່ຫັ້ນນະ. ໂອ້ຍ ເຈົ້າຊິມານັ່ງຫຍັງຢູ່ນີ້ ລາວວ່າ. ຄັນຊິວ່າ ຄືບໍ່ໄປນັ່ງທາງອື່ນ ລາວວ່າ ຄືບໍ່ໄປຫາບິນບາດທາງອື່ນ ລາວຊິວ່ານະ. ຊິມານັ່ງຫຍັງຢູ່ນີ້ ລາວວ່າ. ແມ່ນເຈົ້າຊິມາຢືນຢູ່ຂອບໜ້າຕ່າງຂ້ອຍນີ້ ກໍຊິບໍ່ໄດ້ຫຍັງດອກ ລາວວ່າ. ພໍເວົ້າແນວນັ້ນສຸດ ພະໂມກຄັນລານະກໍເຂົ້າມາຢືນຢູ່ໃນຂອບໜ້າຕ່າງເຮືອນລາວບັດນີ້ ໃນປາສາດຊັ້ນເຈັດພຸ້ນ ແຮງອຸກແລ້ວບັດນີ້ໃນໃຈ. ໂອ້ ຊິເຮັດຈັ່ງໃດເດ ລາວວ່າ. ເຈົ້າຊິມາຢືນຫຍັງຢູ່ນີ້ ເຈົ້າບໍ່ໄດ້ຫຍັງດອກ ລາວວ່າ. ແມ່ນເຈົ້າຊິເຮັດບັງໂຫນຄວັນຢູ່ໃນປາສາດນີ້ກໍບໍ່ໄດ້ຫຍັງ ລາວວ່າ. ພະໂມກຄັນລາກໍເຮັດບັງໂຫນຄວັນຂຶ້ນມາເນາະ ໃນປາສາດຊັ້ນເຈັດລາວ. ໃນໃຈລາວຄິດວ່າ ແມ່ນເຈົ້າຊິເຮັດໄຟໄໝ້ລຸກຖ້ວມ ເຈົ້າກໍບໍ່ໄດ້ຫຍັງດອກ ລາວວ່າ. ລາວບໍ່ຫານເວົ້າ ລາວຢ້ານໄຟໄໝ້ເຮືອນ. ລາວຄິດໃນໃຈ ໂອ້ຍ ລາວວ່າ ສະມະນະນີ້ ຄັນເວົ້າສະມະນະເຮົາຟັງຍາກເນາະ ເວົ້າພາສາບ້ານເຮົາ. ຄັນແມ່ນພາສາບ້ານເຮົານີ້ ໂອ້ຍ ແຕ່ຊິຢາກໃຫ້ທານ ຍ່າງຢູ່ເທິງອາກາດ ລອຍມາໃນອາກາດປານນີ້. ລາວກໍຄິດໃນໃຈ ຍາຄູນີ້ ຄັນບໍ່ໄດ້ຄືຊິບໍ່ໜີອີ່ຫຼີເດ້ນີ້ ລາວວ່າ. ຄັນເຮົາບໍ່ໃຫ້ນີ້ບໍ່ແລ້ວເດ້ ຍາຄູນີ້ ບໍ່ໃຫ້ນີ້ບໍ່ໜີອີ່ຫຼີເດ້ນີ້ ລາວວ່າ. ລາວກໍເລີຍໃຫ້ຊະໜ້ອຍໜຶ່ງ ລາວວ່າ ຊິໃຫ້ໜ້ອຍໜຶ່ງ ໃຫ້ເມຍລາວທອດໃຫ້ໜ້ອຍໜຶ່ງນະ ພໍໄດ້ໃສ່ບາດ. ເມຍລາວກໍເອົາຕັກ ເອົາມຸມຂອງທັບພີນະ ເອົາແສ້ນໃສ່ກະທະຫັ້ນໜ້ອຍໜຶ່ງ ແຈດລົງໃສ່ ເຂົ້າໜົມນະ ເຕັມບານເຕັມຂຶ້ນມາ ເຕັມໝໍ້. ປາດ ຄືຫຼາຍແທ້ ຄືມາໃຫ້ຫຼາຍແທ້ ລາວວ່າ. ບັດນີ້ຄືມາທອດຫຼາຍແທ້ ວ່າໃຫ້ໜ້ອຍໜຶ່ງ ເຈົ້າຄືຕັກຫຼາຍແທ້ ລາວວ່າ. ລາວຢາກຮ້າຍເມຍລາວເນາະ. ມາ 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 ຂ້ອຍຊິຕັກເອງ ລາວບໍ່ໃຫ້ ໂຕມັນໃຫຍ່ຫັ້ນ. ລາວກໍໄປຕັກເອງ ລາວກໍເອົາປາຍທັບພີຈິ້ມເອົາໜ້ອຍໜຶ່ງ ໄປຍ່ອຍແປະລົງ ໃຫຍ່ເຕັມຂຶ້ນມາອີກ ເຕັມໝໍ້ກະທະຫັ້ນອີກ. ມັນໃຫຍ່ ລາວກໍບໍ່ເອົາອີກໂຕນັ້ນ ລາວກໍທອດໃໝ່ອີກ. ທອດເທື່ອໃດກໍເຕັມ ທອດເທື່ອໃດກໍໃຫຍ່ ແຮ່ງໃຫຍ່ຂຶ້ນກວ່າເກົ່າ. ຄັນຊັ້ນກໍໃຫ້ຊະ ມັນແລ້ວ ລາວວ່າ ຈິກໃຫ້ ລາວວ່າ ລາວຊິຫຍິບໃຫ້ຫັ້ນນະ. ທອດໄປຫຼາຍອັນເລີຍ ມີແຕ່ອັນໃຫຍ່ໆ ບັດຊິແບ່ງໃຫ້ ຊິຫຍິບໃຫ້ ພັດຕິດກັນອີກ ຂະໜົມນະກໍໄດ້. ໂອ້ຍ ເມຍລາວວ່າ ມັນດຶງບໍ່ອອກ ລາວວ່າ ຂ້ອຍຊິເຮັດຈັ່ງໃດ ມັນດຶງບໍ່ອອກ ລາວວ່າ. ຈະໄປດຶງຊ່ອຍກັນ ບາດນີ້ດຶງຂະໜົມຊ່ອຍກັນ ຢາກແກະອອກນະ ມັນຕິດກັນນະ ມັນຕິດຫຼາຍແຜ່ນແລ້ວເດ້ ມັນຕິດກັນ ຢ້ານເປືອງຫຼາຍ. ດຶງກັນຍາດກັນຢູ່ຫັ້ນຈົນເມື່ອຍ ຈົນເຊົາຢາກ. ເສດຖີລາວເຊົາຢາກ ເອົາໃຫ້ເບິດຊະ ລາວວ່າ ຂ້ອຍບໍ່ກິນກະຢ່າ ລາວ ລາວເມື່ອຍ ກໍເລີຍ ກໍເລີຍໄດ້ໃຫ້. ມັນບໍ່ເສຍດາຍແລ້ວບາດນີ້ ແມ່ໃຫຍ່ ມັນປາບຄວາມຂີ້ຖີ່ລົງໄດ້ແລ້ວ. ມັນເມື່ອຍເລີຍ ກໍເລີຍໃຫ້. ໃຫ້ແລ້ວບາດນີ້ ພະໂມກຄັນລາກໍເລີຍກ່າວສັນລະເສີນຄຸນຂອງພະພຸດທະເຈົ້າໃຫ້ຟັງ. ກ່າວພະພຸດທະເຈົ້າ ກ່າວຄຸນຂອງພະພຸດທະເຈົ້າ ສັນລະເສີນຄຸນຂອງພະພຸດທະເຈົ້າໃຫ້ຟັງ. ລາວກໍມີຄວາມສັດທາປະສາທະແລ້ວ ບາດນີ້ກໍໄດ້ ພະໂມກຄັນລາກໍເລີຍວ່າ ພະພຸດທະເຈົ້າພ້ອມດ້ວຍພິກຂຸສົງ 500 ອົງ ຍັງຖ້າຢູ່ວັດເຊຕະວັນ ຖ້າສັນອາຫານເຊົ້າ. ຈາກນີ້ໄປກໍບໍ່ໄກ 54 ໂຍດ ຫຼືວ່າ 720 ກິໂລ. ຂ້ານ້ອຍຊິໄປຈັ່ງໃດເດ ລາວວ່າ ຈັ່ງຊິເອົາເຂົ້າໜົມ ເອົາແນວທອດ ເອົາຫຍັງໄປນີ້. ພະໂມກຄັນລາຍະນະກໍເລີຍບອກວ່າ ບໍ່ຍາກ ບໍ່ຍາກ. ລົງຈາກປາສາດຊັ້ນເຈັດເຈົ້ານີ້ ວິດປາສາດເຈົ້ານີ້ກໍແມ່ນຊິເນລະມິດເປັນປະຕູວັດເຊຕະວັນໃຫ້ເລີຍເນາະ ດ້ວຍອິດທິລິດທິຂອງພະໂມກຄັນລານະ. ດັ່ງນັ້ນກໍເລີຍໄປເນາະ ກໍເລີຍຕົກລົງກັນວ່າໄປ ເອົາໄປທອດ ເອົາຂະໜົມໄປທອດຢູ່ໃນວັດເຊຕະວັນພຸ້ນແຫຼະ ຖວາຍພິກຂຸເຈົ້າພິກຂຸສົງ ທີ່ມີພະພຸດທະເຈົ້າຊົງເປັນປະມຸກປະທານ. ແລ້ວພະພຸດທະເຈົ້າກໍໄດ້ສະແດງທຳມະເທສະໜາໃຫ້ເສດຖີຜູ້ນັ້ນຟັງ. ກິນຈັ່ງໃດກໍບໍ່ເບິດ ຂະໜົມນັ້ນກໍໄດ້ ເອົາໄປທອດຢູ່ວັດຫັ້ນກໍໄດ້. ພິກຂຸສົງກິນສັນພັດຕາຫານກໍບໍ່ເບິດ ໃຜສັນກໍບໍ່ເບິດ ເຈົ້າຂອງກໍຈະໄດ້ກິນຈົນອີ່ມ. ເອົາໄປລ້ຽງຄົນຢູ່ໃນຄຸ້ມແຖວນັ້ນກໍຈົນເບິດ ຈົນເຫຼືອກິນເນາະ ຈົນເຫຼືອກິນ. ພະພຸດທະເຈົ້າກໍເລີຍບອກໃຫ້ເອົາໄປຖິ້ມຢູ່ໃນຕໍ່ໜ້າຊຸມປະຕູຫັ້ນ ເພິ່ນເອີ້ນວ່າເງີ້ມຜາເບື້ອງເນາະ ເພິ່ນເອີ້ນເງີ້ມຜາເບື້ອງ. ເຂົາເຈົ້າກໍຍັງມີບອກຫັ້ນນະ ມີບອກເປັນລາຍລັກອັກສອນວ່າ ໂອ້ ນີ້ເງີ້ມຜາເບື້ອງ ບ່ອນເສດຖີມາຖິ້ມຂະໜົມໃນສະໄໝກ່ອນ. ອັນນີ້ຄືຍົກຂຶ້ນມາໃຫ້ເຫັນເປັນບຸກຄະລາທິຖານ ເປັນບຸກຄົນທີ່ເປັນຕົວຢ່າງວ່າ ການໃຫ້ທານ ການໃຫ້ທານໂດຍຫຍັງລະຍາຍ ຂໍ້ທີສີ່ນະ? ຮະ ຈື່ຢູ່ບໍ່ລະ? ໂດຍບໍ່ມີຈິດອະນຸເຄາະຫັ້ນນະ ຈິດບໍ່ນ້ອມໄປເພື່ອບໍລິໂພກກາມະຄຸນຫ້າຢ່າງດີ ເຫັນບໍ່? ມີຢູ່ໃດ໋ ບ້ານເຮົາກໍໄດ້ ຄົນມີເງິນຫຼາຍໆ ແຕ່ວ່າເສຍດາຍ ເສຍດາຍບໍ່ໄດ້ກິນກໍມີໄດ໋. ຂີ້ຖີ່ຂະໜາດ ຂີ້ຖີ່ຮອດຍາດຕິພີ່ນ້ອງ ຂີ້ຖີ່ຮອດພໍ່ແມ່ໂຕເອງ ຂີ້ຖີ່ຮອດລູກຮອດເຕົ້າໂຕເອງ ຂີ້ຖີ່ຮອດໂຕເອງກໍມີນະ. ເພາະອານິສົງຜົນແຫ່ງທານ ທີ່ບໍ່ໄດ້ມີຈິດຢາກຊ່ວຍເຫຼືອ ບໍ່ໄດ້ມີຈິດເອື້ອເຟື້ອໃນການໃຫ້ທານ. ດັ່ງນັ້ນ ພະພຸດທະອົງເພິ່ນຈຶ່ງໄດ້ບອກໃນ ວາງເປັນຫຼັກໄວ້ໃຫ້ຟັງວ່າ ບຸກຄົນທີ່ໃຫ້ທານເປັນຄົນໃຫ້ທານທີ່ ການໃຫ້ທານທີ່ຄວນເອົາເປັນແບບຢ່າງ ຫຼືວ່າສັບປຸລິສະທານ ເພິ່ນເອີ້ນວ່າເນາະ ທານຂອງຄົນດີ. ໜຶ່ງ ຄືໃຫ້ທານໂດຍສັດທາ, ສອງ ໃຫ້ທານໂດຍຄວາມເຄົາລົບ, ສາມ ໃຫ້ທານຕາມການອັນຄວນ, ສີ່ ເປັນຜູ້ມີຈິດອະນຸເຄາະຊ່ວຍເຫຼືອເອື້ອເຟື້ອແລ້ວໃຫ້ທານ, ຫ້າ ໃຫ້ທານໂດຍບໍ່ກະທົບຕົນ ແລະ ບໍ່ກະທົບຜູ້ອື່ນ. ເອົາ ພໍເນາະແມ່ໃຫຍ່ເນາະ ສ່ຳນີ້ເນາະ ສົມຄວນແກ່ເວລາເດ້ນີ້.